ຈົ້າໜ້າທີ່ກ່ຽວຂ້ອງຂອງເມືອງພີນ ແຂວງສະຫວັນນະເຂດ ໄດ້ຈັດພິທີທຳລາຍເຄື່ອງມືທີ່ໃຊ້ໃນການລັກລອບຮ່ອນຄຳຕົກຂ້ອນຕາມທຳມະຊາດທີ່ບໍ່ໄດ້ຮັບອະນຸຍາດຢ່າງຖືກຕ້ອງ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ເຈົ້າໜ້າທີ່ທີ່ກ່ຽວຂ້ອງຂອງເມືອງພີນ ແຂວງສະຫວັນນະເຂດ ໄດ້ຈັດພິທີທຳລາຍເຄື່ອງມືທີ່ໃຊ້ໃນການລັກລອບຮ່ອນຄຳຕົກຂ້ອນຕາມທຳມະຊາດທີ່ບໍ່ໄດ້ຮັບອະນຸຍາດຢ່າງຖືກຕ້ອງ. ອີງຕາມການລາຍງານຂອງແຟນເພຈຖະແຫຼງຂ່າວເມືອງພີນ ໃນວັນທີ 11 ພຶດສະພາ 2026 ທີ່ຜ່ານມາ, ອຳນາດການປົກຄອງເມືອງພີນ ແຂວງສະຫວັນນະເຂດ ໄດ້ຈັດພິທີທຳລາຍເຄື່ອງມື ແລະ ອຸປະກອນ ທີ່ນຳໃຊ້ເຂົ້າໃນການລັກລອບຂຸດຄົ້ນແຮ່ທາດ ຫຼື ຮ່ອນຄຳຕົກຂ້ອນແບບຊະຊາຍ ແລະ ຜິດກົດໝາຍ. ເຈົ້າໜ້າທີ່ກວດຍຶດໄດ້ໃນໄລຍະຜ່ານມາ ເພື່ອເປັນການສະແດງເຈດຈຳນົງອັນເດັດຂາດ ໃນການປົກປັກຮັກສາຊັບພະຍາກອນທຳມະຊາດ ແລະ ຮັກສາຄວາມສະຫງົບຮຽບຮ້ອຍພາຍໃນທ້ອງຖິ່ນ. ໃຫ້ກຽດເຂົ້າຮ່ວມພິທີມີທ່ານ ຄຳຜຸຍ ສີບຸນເຮືອງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ມີທ່ານ ພູລັດຕະນະ ພົມມະຫາໄຊ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີບັນດາທ່ານຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການປະຕິບັດງານໃນຄັ້ງນີ້ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງອຳນາດການປົກຄອງເມືອງພີນ ໃນການຄຸ້ມຄອງຊັບພະຍາກອນ ແລະ ຮັກສາຄວາມສະຫງົບຮຽບຮ້ອຍພາຍໃນທ້ອງຖິ່ນ. ເຊິ່ງວ່າການຂຸດຄຳໃນ ສປປ ລາວ ຕອນນີ້ ຖືວ່າເປັນຂະບວນການທີ່ຟົດຟື້ນກັນທົ່ວໜ້າທ່ານຜູ້ຊົມ, ບໍ່ວ່າຈະໃນທຸກພາກຕັ້ງແຕ່ເໜືອຈົນຮອດໃຕ້ເລີຍ. ມີທັງພາກການລົງທຶນສຳປະທານຈາກຕ່າງປະເທດແບບຖືກຕ້ອງຕາມກົດໝາຍ ແລະ ກໍພາກປະຊາຊົນທີ່ລັກລອບຂຸດຄົ້ນກັນເອງໃນທ້ອງຖິ່ນ. ເຖິງແມ່ນວ່າຫຼາຍຄົນກໍຄົງຈະຮູ້ຢູ່ແລ້ວວ່າການລັກລອບຂຸດຄົ້ນ ຫຼື ຮ່ອນຄຳຕາມທຳມະຊາດໂດຍບໍ່ໄດ້ຮັບອະນຸຍາດນີ້ນະ ມັນເປັນສິ່ງທີ່ຜິດກົດໝາຍຂອງ ສປປ ລາວ, ແຕ່ກໍເຊື່ອວ່າຍັງມີຫຼາຍຄົນທີ່ຝ່າຝືນກົດໝາຍ ແລະ ກໍພາກັນໄປຮ່ອນຄຳຕາມທຳມະຊາດຕ່າງໆ, ບໍ່ວ່າຈະເປັນການຂຸດການຮ່ອນຕາມທຳມະຊາດ. ອັນນີ້ຫຼາຍຄົນຍັງຝ່າຝືນ ແລະ ຄິດວ່າມັນຄຸ້ມຄ່າທີ່ຈະສ່ຽງ. ເຖິງວ່າກ່ອນໜ້ານີ້ຈະມີຄຳສັ່ງເລື່ອງການໃຫ້ໂຈະ ຫຼື ຢຸດເຊົາການຂຸດຄົ້ນແຮ່ຄຳຕົກຂ້ອນ, ແຕ່ວ່າຫຼາຍຄົນກໍຍັງບໍ່ປະຕິບັດຕາມແຈ້ງການສະບັບນີ້ເນາະ, ແລ້ວກໍຍັງມີຫຼາຍຄົນທີ່ຝ່າຝືນ. ກໍຖືວ່າຈົບໄປ, ແລ້ວເຮົາມາຕໍ່ອີກໜຶ່ງຂ່າວທ່ານຜູ້ຊົມ, ເຊິ່ງວ່າໃນຊ່ວງນີ້ ເຈົ້າໜ້າທີ່ ສປປ ລາວ ໄດ້ໂຊຜົນງານອັນໂດດເດັ່ນແບບລາຍວັນ ໃນການປາບປາມແກ້ງສະແກມເມີແບບຈິງຈັງ, ໃນແຕ່ລະຄັ້ງລວບໄດ້ຫຼັກສິບຫາຫຼັກຮ້ອຍລາຍ, ມີແຕ່ຂະບວນການໃຫຍ່ໆທັງນັ້ນເລີຍ. ຢ່າງທີ່ເກີດຂຶ້ນລ່າສຸດ, ແຟນເພຈຂ່າວ ປກສ ແຂວງບໍ່ແກ້ວ ໄດ້ລາຍງານວ່າ ໃນວັນທີ 12 ພຶດສະພາ 2026 ນີ້ ປກສ ແຂວງບໍ່ແກ້ວ ໄດ້ມ້າງກຸ່ມແກ້ງຄໍເຊັນເຕີທີ່ເຄື່ອນໄຫວຢູ່ເມືອງຕົ້ນເຜິ້ງ ໂດຍການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຈາກບັນດາເຫຼົ່າວິຊາສະເພາະຫຼາຍພາກສ່ວນ. ໃນຄັ້ງນີ້ແມ່ນສາມາດກັກຕົວຜູ້ຖືກຫາໄດ້ທັງໝົດ 62 ຄົນ, ຍິງ 17 ຄົນ. ໃນນັ້ນມີສັນຊາດມຽນມາຈຳນວນ 44 ຄົນ, ຍິງ 15 ຄົນ, ສັນຊາດຈີນຈຳນວນສີ່ຄົນ, ຍິງໜຶ່ງຄົນ, ສັນຊາດອິນເດຍຈຳນວນ 10 ຄົນ, ຍິງໜຶ່ງຄົນ, ສັນຊາດເອທິໂອເປຍຈຳນວນສີ່ຄົນ ແລະ ຂອງກາງທີ່ຍຶດໄດ້ກໍປະກອບມີຄອມພິວເຕີຕັ້ງໂຕະ, ຄອມພິວເຕີໂນ້ດບຸກ, ໂທລະສັບມືຖືຈຳນວນຫຼາຍ. ປັດຈຸບັນເຈົ້າໜ້າທີ່ພວມດຳເນີນການສືບສວນສອບສວນຂະຫຍາຍຜົນ ເພື່ອຊອກຫາຜູ້ຮ່ວມຂະບວນການທີ່ກະທຳຜິດມາດຳເນີນຄະດີຕາມກົດໝາຍຕໍ່ໄປ. ກໍຖືວ່າເປັນຜົນງານອີກສິ່ງໜຶ່ງທ່ານຜູ້ຊົມ, ເຊິ່ງໃນຊ່ວງນີ້ກໍເຫັນໄດ້ຊັດເຈນເລີຍວ່າ ການກວາດລ້າງແກ້ງສະແກມເມີຢູ່ໃນລາວນີ້ນະ, ຄັ້ງນີ້ຖືວ່າມີຄວາມຈິງຈັງກວ່າທຸກໆຄັ້ງທີ່ຜ່ານມາ ແລະ ຄັ້ງນີ້ກໍຄືວ່າລາວເຮັດເອງເນາະ, ບໍ່ໄດ້ຮ່ວມມືກັບໜ່ວຍງານພາຍນອກ. ແຕ່ວ່າກ່ອນໜ້ານີ້ກໍມີທ່ານຜູ້ຊົມ ທີ່ວ່າເຈົ້າໜ້າທີ່ຂອງລາວຮ່ວມກັບທາງການຈີນເນາະ ໃນການປາບປາມແກ້ງສະແກມເມີຢູ່ໃນເຂດເສດຖະກິດພິເສດສາມຫຼ່ຽມທອງຄຳ, ແຕ່ວ່າມັນກໍຍັງບໍ່ໝົດໄປເນາະ, ກໍຍັງມີການລັກລອບເຄື່ອນໄຫວກັນຢູ່. ຈົນໃນຕອນນີ້ທ່ານຜູ້ຊົມ ເຈົ້າໜ້າທີ່ລາວເຮັດເອງເລີຍ, ກໍຖືວ່າມີປະສິດທິພາບຫຼາຍ ແລະ ກໍຖືວ່າເປັນເລື່ອງທີ່ໜ້າຊື່ນຊົມການເຮັດວຽກຂອງເຈົ້າໜ້າທີ່ທຸກພາກສ່ວນ. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວ ກໍຄືໂຄງການກໍ່ສ້າງເຂື່ອນໄຟຟ້ານ້ຳງາວ ເມືອງຫ້ວຍຊາຍ ແຂວງບໍ່ແກ້ວ ຕອນນີ້ມີຄວາມຄືບໜ້າແລ້ວ 62%, ອີງຕາມການລາຍງານຂອງແຟນເພຈຂ່າວເສດຖະກິດການຄ້າ. ໂດຍໂຄງການເຂື່ອນໄຟຟ້ານ້ຳງາວມີກຳລັງຕິດຕັ້ງ 15 ເມກາວັດ, ມີພະລັງງານຜະລິດໄດ້ປະມານ 75 ກິກາວັດຊົ່ວໂມງຕໍ່ປີ, ເປັນເຂື່ອນເບຕົງເສີມເຫຼັກ, ມີຄວາມສູງ 43 ແມັດ, ສັນເຂື່ອນຍາວ 247.5 ແມັດ, ເນື້ອທີ່ອ່າງກັກເກັບນ້ຳ 1,428 ກິໂລຕາແມັດ. ລາຄາໄຟຟ້າສະເລ່ຍຕະຫຼອດປີແມ່ນ 0.066 ເຊັນໂດລາສະຫະລັດຕໍ່ກິໂລວັດໂມງ. ເຊິ່ງການກໍ່ສ້າງມີໄລຍະເວລາ 36 ເດືອນ, ມູນຄ່າການກໍ່ສ້າງ 32 ລ້ານໂດລາສະຫະລັດ. ໃນວັນທີ 7 ພຶດສະພາ 2026 ທ່ານນາງ ສີອຳໄພ ໂສລະທີ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ ໄດ້ເຄື່ອນໄຫວຕິດຕາມກວດກາຄວາມຄືບໜ້າໂຄງການກໍ່ສ້າງເຂື່ອນໄຟຟ້ານ້ຳງາວ ເຊິ່ງຕັ້ງຢູ່ເຂດບ້ານນ້ຳແສນ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ໂຄງການດັ່ງກ່າວເປັນການລົງທຶນ ແລະ ພັດທະນາໂດຍບໍລິສັດເຮືອງປະເສີດໄຮໂດຣພາວເວີຈຳກັດຜູ້ດຽວ. ໃນໂອກາດການເຄື່ອນໄຫວຄັ້ງນີ້, ທ່ານ ຫຼ້າຄຳດີ ເຮືອງປະເສີດ ປະທານບໍລິສັດ ເຊິ່ງເປັນເຈົ້າຂອງໂຄງການ ໄດ້ລາຍງານວ່າໃນປັດຈຸບັນນີ້ໂຄງການມີຄວາມຄືບໜ້າ ແລະ ສຳເລັດໄປແລ້ວ 61.53%, ເຊິ່ງຕາມແຜນແມ່ນຈະສຳເລັດ ແລະ ຜະລິດໄຟຟ້າຂາຍໄດ້ພາຍໃນປີ 2027. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວ ກໍຖືວ່າລາວມີເພີ່ມມາອີກໜຶ່ງເຂື່ອນ, ເຊິ່ງວ່າເຂື່ອນແຫ່ງນີ້ກໍຈະກາຍເປັນອີກໜຶ່ງສ່ວນທີ່ສຳຄັນກັບເປົ້າໝາຍ Better of Asia ລາວ. ແລະ ບັດນີ້ເຮົາມາຕໍ່ອີກໜຶ່ງຂ່າວ, ປະຊາຊົນໄດ້ພົບເຫັນລະເບີດບໍ່ທັນແຕກຈຳນວນໜຶ່ງໃນປ່າຂອງແຂວງຫົວພັນ. ໂດຍໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈ Humanity and Inclusion Lao PDR. ໃນວັນທີ 5 ພຶດສະພາ 2026 ທີ່ຜ່ານມາ, ປະຊາຊົນບ້ານພະນາງ ເມືອງຫົວເມືອງ ແຂວງຫົວພັນ ໄດ້ອອກໄປຫາກິນໃນປ່າ ແລະ ໄດ້ພົບເຫັນລະເບີດບໍ່ທັນແຕກຈຳນວນໜຶ່ງໃນປ່າ ໃນບ້ານເປົ້າໝາຍໂຄງການເກັບກູ້ລະເບີດຂອງອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ. ຫຼັງຈາກນັ້ນ, ປະຊາຊົນໄດ້ມີການລາຍງານຜ່ານເບີສາຍດ່ວນປະສານຫາໂຄງການເກັບກູ້ລະເບີດປະຈຳເມືອງຫົວເມືອງ ໂດຍການສະໜັບສະໜູນທຶນຈາກການຊ່ວຍເຫຼືອ ແລະ ການພັດທະນາຂອງລຸກຊຳບວກ. ຕໍ່ມາໃນວັນທີ 8 ພຶດສະພາ, ໂຄງການເກັບກູ້ລະເບີດ ອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມປະຈຳເມືອງຫົວເມືອງ ແຂວງຫົວພັນ ຈຶ່ງໄດ້ໄປສຳຫຼວດໂຕຈິງ ແລະ ໄດ້ທຳລາຍລະເບີດບໍ່ທັນແຕກດັ່ງກ່າວຢ່າງປອດໄພ, ເຊິ່ງລວມມີລູກປືນໃຫຍ່ເກົ້າລູກ, ລູກປືນຄົກ 35 ລູກ, ລູກຈະຫຼວດສາມລູກ ແລະ ຟິວລູກປືນຄົກສອງຟິວ. ແລະ ທີ່ຜ່ານໄປກໍຈະເປັນໃນຂ່າວທ່ານຜູ້ຊົມເນາະ, ເຊິ່ງວ່າບັນຫາລະເບີດບໍ່ທັນແຕກຢູ່ໃນລາວ ກໍຖືວ່າກຳລັງໄດ້ຮັບການແກ້ໄຂ ແລະ ຍັງມີການເກັບກູ້ ແລະ ທຸກຄົນກໍຕ້ອງລະມັດລະວັງຕື່ມເນາະ ໃນການໄປຫາກິນໃນປ່າຕ່າງໆຫັ້ນນະເນາະ, ເພາະວ່າຍັງມີລະເບີດຕົກຄ້າງຢູ່ຫຼາຍໃນ ສປປ ລາວ ຕອນນີ້. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້? ຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ, ວິເຄາະຕົງປະເດັນ, ອັບເດດໃໝ່ທຸກວັນ, ເຊົ້າສາຍກາງວັນເຢັນ, ເກາະຕິດທຸກເຫດການ, ນຳສະເໜີໃຫ້ທຸກທ່ານໄດ້ເຫັນ. ໂປດກົດຕິດຕາມໄວ້ຊ່ອງ Talk the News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  Talk Talk the News ນຳສະເໜີໂດຍຄົນລາວ, ເຈົ້າຂ່າວຈາກກຸງໃນ, ລົງຄລິບກ່ອນໃຄ, ເສີບສິ່ງໃໝ່ໆໃຫ້ສະເໝີ, ແຫຼ່ງຂ່າວເຊື່ອຖື.